ມານີ້ມາພີ່ ນັ່ງ ນັ່ງລົງ ນັ່ງລົງ ນັ່ງ ສະບາຍດີ. ສະບາຍດີພີ່ນ້ອງ. ນັ່ງ ອູ້ ກົ້ນຄືແຫຼມເລີຍ. ເອົາ ເວົ້າດີ ເວົ້າດີ. ອູ້ ແຕກ. ສະບາຍດີ ສະບາຍດີທຸກຄົນ ສະບາຍດີ FC ສາວສຸກເບິດທຸກຄົນເນາະ. ອຸ້ຍ ລັງແຄ. ອາກາດໜາວບໍ່? ໜາວ. ຖາມ FC ເບິ່ງ ໜາວບໍ່ FC? ໜາວບໍ່ FC? ໃສ່ເສື້ອໜາໆເດີ. ເວົ້າຕິເດ້. ໜາວໃສ່ເສື້ອໜາ. ອຸ້ຍ ເວົ້າບໍ່ທັນຖອງບໍ່ນີ້? ໜາວໃສ່ໜາ. ເຈົ້າເຮັດຫຍັງ? ເຈົ້າເຮັດຫຍັງຕອນ ເຈົ້າເຮັດຫຍັງ? ເຈົ້າກຳລັງເຮັດຫຍັງ? ຢູ່ຫັ້ນເຈົ້າເຮັດຫຍັງ? ເຮັດຫຍັງ? ເຈົ້າຫຼິ້ນອີ່ຫຍັງຢູ່ຫັ້ນ? ໄປເບິ່ງໄປ ຍ່າງພາເຂົາໄປເບິ່ງ. ໂອ້ ສະບາຍດີເດີພີ່ນ້ອງ ສະບາຍດີ FC ສາວສຸກເບິດສູ່ຄູ່ສູ່ຄົນ. ມື້ນີ້ກໍບໍ່ມີອີ່ຫຍັງຫຼາຍພີ່ນ້ອງເອີຍ ນ້າບ່າວຊວນລົງມາກິນຕົ້ມເປັດ ກໍເລີຍມາຫຼິ້ນ ບໍ່ໄດ້ມາຖ່າຍຄລິບຢູ່ນີ້ດົນເດ້. ເຮັດຫຍັງໃໝ່? ໂອ້ຍ ເຫັນເຂົາເຈົ້າຫຼິ້ນແນວນີ້ ຄືເຫັນຕອນຍັງນ້ອຍເນາະພີ່ນ້ອງ. ເຮົາຫຼິ້ນອີ່ຫຍັງ? ບ້ານສາວສຸກເອີ້ນຫຼິ້ນປູປາເນາະພີ່ນ້ອງເນາະ ຫຼິ້ນແບບຂອງຫຼິ້ນ ຫຼິ້ນປູປາ. ສະບາຍດີແດ່ ຈ້າ ສະບາຍດີ ຈ້າ ປິ່ນມາ ສະບາຍດີກ່ອນຕິແຫຼະ. ສະບາຍດີ ໄມ່ ສະບາຍດີ ສະບາຍດີ. ໂອ້ຍ ຢ່າບັງຕິແຫຼະ ຢ່າບັງເອື້ອຍ. ສະບາຍດີພີ່ນ້ອງ. ອຸ້ຍ ແຂ້ວທັງໜ້າທັງໄຫຼໂປ່ງ ທັງໄຫຼໂປ່ງເລີຍອະ. ຈັກປີແຫຼະ? ຈັກປີ ບອກ FC ແດ່. 8 ປີ ແປດ. ຜາໄຊເດ້ສະ ຜາໄຊຈັກປີ? ຜາໄຊ ຮະ? ເວົ້າດັງໆ ເວົ້າດັງໆ ຈັກປີແຫຼະ? ຜາໄຊ ໂອ້ ມັນຂາວເດີ. ບອກ FC ແດ່ ເຈົ້າຈັກປີແຫຼະ? ໄມ່ ນ້ອງຖາມ ບໍ່ຈັກວ່າຕົວເອງຈັກປີ? ຈັກປີແຫຼະ? 6 ປີ. ເພິ່ນບໍ່ຈັກເນາະພີ່ນ້ອງ ໄດ້ໄມ່ ເພິ່ນເອື້ອຍເພິ່ນ. ເອີຍ ຈະຮຽນ ປໍໃດ? ຈະຮຽນ ປໍໃດ? ອະນຸບານ 2 ຮຽນອະນຸບານ 2. ບ້ານໃໝ່ເດ້ສະ? ປໍ 3. ມາຮຽນ ປໍ 2 ພາກັນຫຼິ້ນປູປາ. ຕອນນີ້ນ້າບ່າວຍັງຕົ້ມເປັດຢູ່ເທິງເນາະ ເພິ່ນຊວນມາ ເພິ່ນໂທໄປບອກວ່າ ມາກິນຕົ້ມເປັດເດີ ເພິ່ນວ່າ ກໍເລີຍລົງມາ. ບັນຍາກາດຕອນນີ້ 2 ໂມງເນາະພີ່ນ້ອງເນາະ ບ່າຍ 2 ສາວຝົນກໍລົງມາຄືກັນພີ່ນ້ອງ. ເນີ້ຍ ກໍໃສ່ນີ້ ນີ້ມັນແຈ້ງນີ້. ສະບາຍດີກ່ອນ ຖືປ້ອງມີດຫາ ເອົາ ເອົາ ກິນໝາກສີດາພີ່ນ້ອງ. ໝາກອີ່ຫຍັງເຂົາເອີ້ນວ່າ ໝາກຝຣັ່ງ ໝາກອີ່ຫຍັງເກາະ? ສະບາຍດີ. ປ້າ ບໍ່ໄດ້ເຫັນສາວຝົນອັນ 8 ປີແລ້ວພີ່ນ້ອງ. ກິນອີ່ຫຍັງ? ໝາກສີດາ. ຢ່າລົງມີດຍັດໃສ່ເດີ ວ່າໝາກສີດາເອົາມີດຍັດໃສ່. ສາວຝົນ ຕອນເຈົ້າເຮັດຫຍັງຢູ່? ຕອນເຈົ້າຢູ່ ບໍ່ແມ່ນ ແບບວ່າເຈົ້າມາຢູ່ບ້ານຊອກດົນແລ້ວ ເຈົ້າເຮັດຫຍັງຕອນນີ້? ປູກໝາກພິກ ປູກໝາກພິກ ແລ້ວກະ ໝາກພິກເພິ່ນໃຫຍ່ເດີພີ່ນ້ອງເອີຍ ຕົ້ນໃຫຍ່ເຕີບນະ. ເພິ່ງບໍ່ວະ ເຂົາເກັບ ເດືອນ ອີກ 2 ເດືອນ ອີກ 2 ເດືອນ. ໂອ້ ສາວຝົນຊິໄດ້ຂາຍໝາກຖົ່ວພີ່ນ້ອງ. ໝາກພິກ ໝາກພິກ ໝາກຖົ່ວຈະເປັນຈັ່ງໃດລະ? ໝາກຖົ່ວຕາຍໄປແລ້ວ ເຈົ້າບ້າຫວາ? ອຸ້ຍ ແຊບເນາະ ໝາກສີດາໃຫຍ່ ແຊບພີ່ນ້ອງ. ອຸ້ຍ ເອົາເຂົ້າປາກ ເອົາອອກມາຄືນ. ຊິພາເບິ່ງອັນທຸລະກິດນາງຜາໄຊ. ເຕົ່າຂອງເອື້ອຍຝົນ. ເອົ້າ ເຕົ່າຂອງເອື້ອຍຝົນ. ໃສເຕົ່າຂອງເອື້ອຍຝົນ? ເດ້ ຜູ້ໃດ? ອັນນີ້ເຕົ່າຂອງປ້າປຸງ. ເຕົ່າໃຜນີ້? ເຕົ່າຜູ້ໃດ? ບອກ FC ແດ່. ເຕົ່າຜູ້ໃດທາງຫຼັງນີ້? ເຕົ່າປ້າປຸງ. ປ້າປຸງ ປ້າປຸງບ້ານໃດ? ບ້ານໃດ? ບ້ານອີ່ຫຍັງນະເຂົາເອີ້ນ? ບ້ານຄີລີ. ບ້ານຄີລີ. ໂອ້ຍ ຢູ່ນີ້ມັນບໍ່ແມ່ນ ອັນນີ້ມັນບ້ານຊອກ ອັນນີ້ຫະ. ເຕົ່າດຽວນີ້ ສາວສຸກມາຢູ່ນີ້ເດືອນໜຶ່ງ ເຕົ່າຂຶ້ນລາຄາແລ້ວພີ່ນ້ອງ. ໜ່ວຍ 3500 ນັ່ງລົງ ໜ່ວຍ 3500 ເກືອບ 4000 ແລ້ວພີ່ນ້ອງເອີຍ. ດຽວຊິພາເບິ່ງທຸລະກິດຜາໄຊເຮັດຫຍັງ. ຢູ່ນີ້ເພິ່ນກໍຕີຄືກັນພີ່ນ້ອງ ແຕ່ວ່າຕີດິນເຕົ່າພີ່ນ້ອງ. ນີ້ເດ້ ດິນທີ່ໃສ່ຢູ່ໃນເຕົ່າເນາະ. ນີ້ເດ້ ນີ້ ຕີແລ້ວກະເອົາແນວມາເຈາະ ມັນຈະມີຮູເນາະພີ່ນ້ອງ. ດຽວສາວສຸກຊິໃຫ້ເບິ່ງ. ດົນແລ້ວໄດ໋ບໍ່ໄດ້ຣີວິວເຕົ່າແບບນີ້. ພີ່ນ້ອງເຫັນເຕົ່ານີ້ໄດ້ຄິດວ່າ ໃຜຕີ? ແມ່ນບໍ່? ເອົ້າ ສາວຝົນບໍ່ສະຕີນີ້. ໂອ້ ຊ່າງບ້ານຄີລີກໍມາຕີຢູ່ບ້ານຊອກເນາະ. ນີ້ພີ່ນ້ອງ ເຕົ່າສາວສຸກແປງນະນີ້ ນີ້ ຍັງເຫັນຢູ່ໄດ໋ເດ້. ເຜົາແລ້ວ. ດຽວຖ່າຍກ້ອງຫຼັງເອົາພີ່ນ້ອງ. ນີ້ພີ່ນ້ອງ ດຽວສາວສຸກຊິພາມາເບິ່ງລີ້ນເຕົາກ່ອນພີ່ນ້ອງ. ນີ້ຄືລີ້ນເຕົາທີ່ເຈາະອອກມາແລ້ວ ແລ້ວກໍເຜົາແລ້ວເນາະພີ່ນ້ອງເນາະ. ເຂົາເຈົ້າເຜົາກໍອາດຊິໂຮງໃຫຍ່ກວ່ານີ້ ແຕ່ວ່າເປັນຄວາມສະດວກຂອງໃຜມັນເນາະທຸກຄົນເນາະ. ມາເຮັດຢູ່ແຖວນີ້ ບ້ານຊອກເຂົາເຈົ້າບໍ່ໄດ້ເຮັດແບບນີ້ດອກພີ່ນ້ອງ. ອາຊີບເພິ່ນຈະມີແຕ່ເຮັດໄຮ່ເຮັດສວນຢູ່ບ້ານຊອກ. ມີແຕ່ນີ້ແຫຼະ ແຖວບ້ານຄີລີແຫຼະ ມາຢູ່ກໍພາກັນເອົາອາຊີບນີ້ມາເຮັດພີ່ນ້ອງ. ເອົາບໍ່ຖິ້ມອາຊີບນີ້ພີ່ນ້ອງ. ນີ້ເດ້ ລີ້ນເຕົາ. ຂ້ອຍເປັນລູກ ລູກຊອດ ລູກຊອດ. ບ້ານໃດ? ບ້ານຄີລີ ກັບບ້ານອີ່ຫຍັງ? ຄີລີກັບບ້ານຊອກ. ຄີລີກັບບ້ານຊອກຄ່ະ. ຄີລີກັບບ້ານຊອກຄ່ະ. ເທິງໆເປັນຕົ້ມເປັດເນາະພີ່ນ້ອງເນາະ. ສະບາຍດີເດ້ ເຮັດຫຍັງນະ? ຄົວເປັດ. ແລ້ວແຫຼະ ເອີ ລົງໝໍ້ຮຽບຮ້ອຍ. ຈັກໜ້ອຍຈັກຊິຂຶ້ນໄປຖ່າຍ. ດຽວເບິ່ງໂຮງ ດຽວເບິ່ງອັນນີ້ກ່ອນ. ອັນນີ້ໂຮງເຜົາລີ້ນເນາະພີ່ນ້ອງ ເຜົາລີ້ນເຕົາ. ດຽວຊິພາເບິ່ງເຕົາປູນບາດນີ້ພີ່ນ້ອງ. ອັນນີ້ແມ່ນເຕົາປູນ ປູນເບິດເລີຍພີ່ນ້ອງ. ປູນກັບຊາຍເນາະ ໃສ່ປູນກັບອັນນັ້ນ ຊາຍຂາວນະ ຊາຍຂາວໆ. ອັນນີ້ແມ່ນຄຸທີ່ຕັດເອງເລີຍພີ່ນ້ອງ. ອັນນີ້ຈະຕ່າງຈາກຄຸທີ່ໃສ່ເຕົາດິນເດີພີ່ນ້ອງເດີ. ອັນນີ້ເພິ່ນຈະບໍ່ເຮັດກົ້ນໃສ່ ເພາະວ່າເພິ່ນຊິມາເອົາປູນເທເນາະພີ່ນ້ອງ ເອົາປູນເທກົ້ນມັນ ນີ້ ເອົາປູນມາໃສ່ແບບນີ້. ຂັ້ນຕອນທີໜຶ່ງ ອັນນີ້ແມ່ນຂັ້ນຕອນທີໜຶ່ງເດີພີ່ນ້ອງ. ຂັ້ນຕອນທີໜຶ່ງແມ່ນການໃສ່ປູນປົກກົ້ນມັນເນາະ ປົກກົ້ນເຕົາ. ອັນນີ້ຄ່ະ ໂອ້ ພໍດີເລີຍ. ນີ້ຂັ້ນຕອນທີສອງແມ່ນເອົາອັນນີ້ລົງໃສ່ແບບຈັ່ງຊີ້ເນາະ ແມ່ນບໍ່? ແບບຈັ່ງຊີ້ພີ່ນ້ອງ ແລ້ວກໍເທປູນໃສ່ຂ້າງ ແລ້ວກໍເອົາໄມ້ຍັດເຂົ້າໝ່ອງຍັດພື້ນຫັ້ນນະ. ສ່ວນໃຫຍ່ແມ່ນທາງບ້ານນອກເຮົາດອກພີ່ນ້ອງ ດັງພື້ນນະ. ແລ້ວກໍອອກມາເປັນຮູບຮ່າງແບບນີ້. ອັນນີ້ຈະບໍ່ທັນແຫ້ງ. ບາດນີ້ເພິ່ນກໍຊິມາແປງຮູບໃຫ້ເປັນໜ້າແບບນີ້ເນາະພີ່ນ້ອງ. ມັນຈະຄ້າຍໆລັກສະນະຄືເຕົາສາວສຸກເຮັດເນາະ ຄ້າຍໆຄືກັນຫັ້ນແຫຼະ. ຕ່າງແຕ່ວ່າເອົາປູນເຮັດ ແລ້ວກະຂັ້ນຕອນຈະບໍ່ຄືກັນ. ນີ້ ຕໍ່ມາແລ້ວ ເອີ ນີ້ເດ້ ຕໍ່ມາແລ້ວເພິ່ນຈະໃສ່ຂາເນາະພີ່ນ້ອງ ເຮັດໜ້າໃຫ້ກ້ຽງ. ນີ້ເດ້ ເຫັນບໍ່ ເອົາໄມ້ໃສ່ແລ້ວມັນຈະເປັນຮູບແບບນີ້ເລີຍ. ມາຣີວິວເຕົາປູນພີ່ນ້ອງ ຖ້າວ່າ FC ເຂົ້າມາໃໝ່ເພິ່ນບໍ່ຮູ້. ເຫັນບໍ່ ຮູບຮ່າງຈະຄ້າຍໆກັບເຕົາອັນນີ້ເລີຍພີ່ນ້ອງ ເຕົາຂີ້ດິນບ້ານສາວສຸກ ເຕົາຂີ້ດິນບ້ານຄີລີ. ແລ້ວກໍແປງແຕ່ຂາ ແຕ່ວ່າຈະໃຊ້ເວລາເຫິງດົນກວ່າ ເພາະວ່າເປັນປູນ ແປງບໍ່ທັນກໍແຂງເດ້ພີ່ນ້ອງເອີຍ ແປງຍາກ. ນີ້ເດ້ ນີ້ ເຫັນບໍ່ ມັນຈະມີຮອຍແບບນີ້ ເວລາເຮົາເອົາໄປຂາຍ ເຂົາກໍຈະຕີພີ່ນ້ອງ ເຂົາຈະຕີວ່າມັນມີປູນແບບນີ້ ເຮົາກໍຕ້ອງລ້າງ ແລ້ວກໍເອົາບູລົດຖູເນາະພີ່ນ້ອງ ຫຼືວ່າເອົາແນວຂັດໃຫ້ປູນອັນທາງຂ້າງມັນອອກ ມັນກໍຈະງາມກວ່ານີ້. ແຕ່ວ່າອັນນີ້ຍັງບໍ່ແລ້ວເນາະພີ່ນ້ອງ ຍັງຊິໄປລ້າງນ້ຳອີກ ຍາກເດ້ພີ່ນ້ອງ ຫຼາຍຂັ້ນຕອນເນາະ. ຫຼັງຈາກນັ້ນກໍໃສ່ລີ້ນພີ່ນ້ອງ ລີ້ນກໍແມ່ນລີ້ນຕີເອງ ບໍ່ໄດ້ໄປຊື້ເຂົາເຈົ້າເນາະ ແມ່ນລີ້ນທີ່ຕີເອງເລີຍ. ອັນນີ້ອ່າງນ້ຳໄວ້ອາບ. ໄປ ດຽວຊິຂຶ້ນໄປເທິງເນາະພີ່ນ້ອງ ໄປເບິ່ງນ້າສາວຕົ້ມເປັດ. ມື້ນີ້ເຮົາມາກິນຕົ້ມເປັດຜີ ຫຼືຕົ້ມເປັດຈ່ອຍ? ຜີຫຼືຈ່ອຍ? ບໍ່ແມ່ນວ່າເລື່ອງເວົ້າເລື່ອງກິນຜີໄດ໋ນີ້ ເວົ້າເປັດຫັ້ນຜີຫຼືຈ່ອຍ? ເຮັດຫຍັງນີ້? ເຮັດຫຍັງນີ້? ບອກ FC ແດ່. ໂອ້ຍ ກິນຫຍັງອະເນາະ? ໝາກຂີ້ຢາ. ໂອ້ຍ ໝາກຂີ້ຢາ. ຕຳ ຕຳ. ຢ່າພາວ ຢ່າພາວ ດຽວແມ່ຊິໃສ່ ຕຳໝາກພິກມັນແຕກເນາະ. ຕົ້ມເປັດ ຕົ້ມເປັດ ມາກິນຕົ້ມເປັດເດີພີ່ນ້ອງ. ໂອ້ ຕຳໝາກພິກກະຊອງພຸ້ນ. ມື້ເຊົ້ານີ້ ມື້ຄືນນີ້ ສາວແມ່ຍາຍປຸງ ສາວແມ່ຍາຍປຸງ ແມ່ຍາຍປຸງໂທມາ ເວົ້າກັນໄປເວົ້າກັນມາ ໂທລະສັບເພິ່ນຄືຊິແມ່ນແບັດເບິດ. ມິດຈ້ອຍ. ມື້ນີ້ເດ້ ມື້ແລງມາໂຕດິນບໍ່? ເອົາ ຊິຕຳໝາກຍຸມເດີຫະ. ແມ່ຕຳໃຫ້ມັນແດງ. ມັນບໍ່ຫຼາຍໂພດຕິບັກພິກ. ຕຳມະຍົມ ມະຍົມ. ຕຳໝາກກ້ວຍ. ອຸ້ຍ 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 ເອົາ ຊິຕຳໃສ່ໝາກກ້ວຍ. ໄຟມັນຄືບໍ່ແຫ້ງວະ? ເບິດແລ້ວບໍ່ຟືນນີ້? ເດ້ ທາງຂ້າງ. ຄັນວ່າ ຕຳໝາກກ້ວຍທະນີພີ່ນ້ອງ. ເອົາມັນມາຜ່າ ຫຼືເອົາ ຕຳໝາກກ້ວຍທະນີໃສ່ໝາກຍຸມ. ເອົາລຳມັນມາຜ່າຂ້ອຍແດ່ວ່າ. ທາງນີ້ບອກໂທລະສັບເດີ ຊິວ່າຍົວໆ ມາແຕ່ໃສ. ມັນກໍເອົາລຳບໍ່ເຕັມທຸກຄົນ. ບອກໂທລະສັບກັບເອື້ອຍປູ. ເອື້ອຍແມ່ຍິປຸງ. ເອີ ລາວຂໍໃຫ້ໄດ້ໜ້ອຍກໍເອົາ ໄດ້ຫຼາຍກໍເອົານະ. ເພິ່ນຂຶ້ນມາສະຫວັນພີ່ນ້ອງ ເພິ່ນຢູ່ທາງປາກຊ່ອງ ປ້າທີ່ເພິ່ນຂາຍຂີ້ດິນເຮືອນເດ້ພີ່ນ້ອງ. ເອີ. ແຕ່ເພິ່ນໄປຊື້ຂີ້ດິນຢູ່ປາກຊ່ອງ. ອຸ້ຍ ແຊບ. ມາເດີພີ່ນ້ອງ ເຄີຍກິນບໍ່ຕຳໝາກກ້ວຍທະນີພີ່ນ້ອງ? ແຊບ ແຊບ. ທາງຫຼັງເບົາໂທລະສັບ ທາງນີ້ບໍ່ ຖ່າຍຄລິບ ໃສ່ໝາກເຂືອ ອຸ້ຍ ໃສ່ໝາກເຂືອ ແລ້ວກໍໃສ່ອັນນັ້ນ. ພວກຈະຊິກິນຫຍັງດຽວນີ້? ອັນກິນຕົ້ມເປັດ. ພວກຈະຊິກິນເຂົ້າ ຫຼືຊິກິນສົ້ມ? ເຕັມພີ່ນ້ອງ. ອາຈານກິນເຂົ້າ ຫຼືຊິກິນ ເຕັມຄາລາເບວ. ເອີ້ນນີ້ຕິເອີຍ ເອີ້ນ FC ກິນເຂົ້ານຳແດ່. FC ມາກິນເຂົ້າເດີ. FC ມາກິນເຂົ້າເດີ ເພິ່ນວ່າພີ່ນ້ອງ ມາກິນນຳເພິ່ນເດີພີ່ນ້ອງ. ກິນຫຍັງແດ່ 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 ກິນຫຍັງບໍ່ ກິນໃສ່ກ້ອງນີ້ ກິນຫຍັງ? ກິນໄກ່. ເປັດ. ເປັດ. ໄມ ປິດກ່ອນໂທລະສັບເຈົ້າຫັ້ນນະ ປິດກ່ອນ. ຕາຄືກິນສົ້ມບາດນີ້ ຄືບໍ່ມາກິນຕົ້ມເປັດພີ້. ລູກໃຫ້ຫຼານໃຫ້ນ້ອງໃຫ້ລູກນີ້. ສະພົນ ສະພົນ ເອີ້ນພີ່ນ້ອງກິນເຂົ້ານຳແດ່ ຕົ້ມເປັດພີ່ນ້ອງ. ອ່ະ ຫຍັບກ່ອນ ຫຍັບໄປພຸ້ນລະ ເຈົ້າກິນສົ້ມ. ກິນຈ້າ ແມ່ກິນຈ້າ. ປາໂທ ອູ້ ຄືຊິນົວເນາະ. ມາເດີພີ່ນ້ອງ. ກິນເຂົ້ານຳກັນເດີພີ່ນ້ອງ ມາເດີ. ຂ້ອຍກະດຶກກ່ອນນະນີ້. ກ່ອນ ເອີ ກະເກັບໄວ້. ເພື່ອຊິໄດ້ຫຍັບເອົາກັນ ເພື່ອຊິຫຍັບເອົາກັນບິດເນາະພີ່ນ້ອງເນາະ. ເພິ່ນຄຽດບໍ່? ໂອ້. ໃສ່ຕາເພິ່ນຈະໄປທາງໃດ? ບໍ່ໄດ້. ຄຽດເອີຍ. ແຊບບໍ່ໃໝ່? ມັນຄຽດ. ມັນບໍ່ໄດ້ຢ້ານຜີດອກນະ ມັນຢ້ານບໍ່ໄດ້ຍິນໂທລະສັບຜູ້ຫຼາຍກວ່າ. ເອົາໂທລະສັບນີ້ໄວ້ໆ ເຊົາແລ້ວນີ້ ມາໃໝ່. ໄປທາງຂ້າງ. ໂອ້. ມືປິວຫົວມັນ ລຸກມາ ເບິ່ງບໍ່ເອົາ. ອີຫຍັງເກາະ? ກິນແລ້ວວ່າສ່ວນ ກິນບໍ່ເຫຼົ້າແລ້ວວະ. ເທິງຫົວມັນນອນ. ອີຫຍັງມັນນີ້? ມັນໝູນຢູ່ເທິງ. ໂອ້ຍ ຕີນເປັດນະເຮີ້ຍ. ທຸກຄົນ ຕອນນີ້ສາວສຸກມາຕໍ່ຄລິບ ຫຼັງຈາກມາແຕ່ກິນຕົ້ມເປັດຢູ່ເຮືອນນ້າບ່າວເນາະທຸກຄົນເນາະ. ສາວສຸກຊິມາເບິ່ງອ້າຍແມັກລາວຢາມຕຸ້ມ ມາໃສ່ກຸ້ງ ຊິໄດ້ກຸ້ງບໍ່ພີ່ນ້ອງ? ໄດ້ຕິ. ໄວ້ໄດ້ປາບູ ແລະປາບູຄືເກົ່າ. ສ່ຳນີ້ບໍ່ ແຕ່ກ່ອນກໍໄດ້ ແຕ່ກ່ອນກໍໄດ້. ສ່ຳນີ້ບໍ່ໄດ້ ໃຫຍ່ກວ່ານີ້. ຂໍຕໍ່ຄລິບເດີນີ້ ແລະປາບູ ນ້ຳມັນເຄື່ອງ. ບໍ່ແມ່ນ. ໂອ້ ນີ້ໆໆໆ ກໍມັນລົງໜອງຄືນ. ຮູ້ແມ່ນໄປດຶງ ບໍ່ ດີ ຍົກຂຶ້ນ ຍົກຂຶ້ນ ສຸກໆ ເຈົ້າ ບໍ່ຖືກເລີຍ ຖືກຕົວໜຶ່ງຄືກັນ ໃສ່ຕື່ນໂພດ. ສົມປະດູ ສົມປະດູ. ສາມ ຖືກສາມ ຖືກສີ່ ໂອ້ ແຕ່ບັກຫຼາຍອັນໜຶ່ງ. ຂ້ອຍໃສ່ຫົກອັນ. ຢູ່ໃສ? ມັນຊິໄດ້ກຸ້ງບໍ່ເດເນາະ? ມີກຸ້ງຢູ່ບໍ່ເດ? ບໍ່ມີດອກ ເບິ່ງຊົງ. ແລ້ວແຕ່ປາບູ ເອົາ ເຮົາເອົາເມືອຕອນນັ້ນເຮົາໄປເຮັດຫຍັງ? ຂ້ອຍເອົາໃຫ້ເຂົາເຈົ້າເບິດ. ໂອ້ ຂ້ອຍບໍ່ກິນ. ເອົາມາຕອນນີ້ຊະ. ຂ້ອຍກໍຊິບໍ່ກິນອີກ. ຂ້ອຍເຫັນເປັນໂຕຂ້ອຍບໍ່ກິນດອກ. ເອົາ ເຫັນເປັນໂຕຄືບໍ່ກິນ? ເອົາ ຊ່າງວ່າແທ້. ຫັ້ນເດ້ ຂ້າງມັນ. ເອີ ບໍ່ຖືກ ບໍ່ແມ່ນ ອອກ ໄດ້ກຸ້ງວ່າໂຕນີ້. ເອີ ໄດ້ກຸ້ງ ໄດ້ກຸ້ງ. ບໍ່ໄດ້ໄປຂໍໃສ່ຢູ່ໜອງຂ້າງນີ້ເນາະ. ຮະ? ໜອງຂ້າງນີ້ນະ. ເອົາຂຶ້ນມາໂລດເດ. ຂຶ້ນມາໂລດ. ເອົາ ເຈົ້າຄືບໍ່ດຶງຂຶ້ນມາເລີຍ? ໃສ່ຈັກອັນ? ຈະໃສ່ຈັກອັນ? ຈະໃສ່ໄວ້ຈັກອັນ? ເຢ້ ບໍ່ໄດ້ຫຍັງ. ມີແຕ່ກຸ້ງ ກົວເດ້ ມີແຕ່ກຸ້ງ. ເບິດບໍ່ມີແລ້ວ ນີ້ເບິດແລ້ວນີ້. ປະມານອີ່ຫຍັງເລີຍ. ປະໄວ້ ແມ່ເຄີຍປະໄວ້ ຂາໄປໂດນ. ມັນດູດບໍ່? ເປັນເອີ ຢາ ເພາະວ່າແຕ່ເກົ່າປະຢູ່ ຫ້າຫົກໂຕ. ວ້າ ມັນກໍເບິດແລ້ວເນາະ. ຫຼາຍເທື່ອມາ. ຕົວເອງມັນບໍ່ເຂົ້າ. ໄປເຮັດອະ ບໍ່ໄດ້ປາພີ່ນ້ອງ. ສາວສຸກຊິເມືອເດ້ພີ່ນ້ອງ ມື້ນີ້ມາແຕ່ກິນຕົ້ມເປັດຢູ່ເຮືອນນ້າບ່າວ ແລ້ວກະໄດ້ມາ ມີອ້າຍແມັກລາວຊິມາຢາມຕູ້ ກໍເລີຍມານຳ. ສາວສຸກຊິເມືອໜຶ້ງເຂົ້າເນາະພີ່ນ້ອງເນາະ ນີ້ໜຶ້ງເຂົ້າແລ້ວ ຕອນແລງວ່າຊິອອມໄກ່ກິນແລງເນາະພີ່ນ້ອງ. ຕອນນີ້ຢູ່ແຄມທົ່ງນາຄືເກົ່າ. ແຄມທົ່ງນາບ້ານຊອກພີ່ນ້ອງ ເຂົາຈະປູກຜັກຢູ່ລຸ່ມ. ໄປ ເຮົາຊິເມືອກ່ອນເນາະພີ່ນ້ອງເນາະ ເມືອຫາໜຶ້ງເຂົ້າ ຄ່ຳແລ້ວ 4 ໂມງແລ້ວ. ເຮົາລົງໄປຢູ່ເຮືອນນ້າບ່າວຕອນຕີ 2 ເອີຍ ເວົ້າໄປແລ້ວ ບ່າຍ 2 ຕອນບ່າຍ 2 ແຫຼະ ເຮົາຊິເມືອໜຶ້ງເຂົ້າ ເພາະວ່າ 4 ໂມງແລ້ວເນາະທຸກຄົນ. ອຸ້ຍ ປຸ້ຍ ໄປເບິ່ງມານີ້ ຊິກິນ. ປຸ້ຍ ປຸ້ຍ ປຸ້ຍມານີ້ ປຸ້ຍ ฉันคิดถึงเธอ เธอเซาไข้หรือยัง ปุ้ย เออ เดี๋ยวปาก ສະບາຍດີ ສະບາຍດີ ສະບາຍດີພີ່ນ້ອງ. ໂອ້ຍ ຂີ້ຕາ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ. ປຸ້ຍจ๋า ทำไมขนเธอเยอะจังเลย ອຸ້ຍ ອັນນີ້ມັນເຊົາໄຂ້ແລ້ວນີ້ ເບິ່ງຊົງ ອັນນີ້ມັນໄຂ້ແນ່ແລ້ວ. ໂອ້ຍ ອ້າປາກໃສ່ກ້ອງ. ຕັດພາບເມືອເຮືອນເລີຍເນາະພີ່ນ້ອງ. ສາວສຸກຊິເມືອໜຶ້ງເຂົ້າກ່ອນເດີທຸກຄົນ. ຕັດພາບມາຕອນນີ້ ສາວສຸກມາຕໍ່ຄລິບຕອນແລງເລີຍເນາະທຸກຄົນເນາະ. ພໍດີຖ່າຍຄລິບມື້ນີ້ພໍດີເບິດມື້ ເພາະວ່າລົງມາແຕ່ກິນຕົ້ມເປັດ ແລ້ວກໍໄປຢາມຕູ້ ໃສ່ກຸ້ງເລີຍເນາະ. ອັນນີ້ເປັນໃສ່ທາງບໍ່? ຫຶ? ເປັນໃສ່ທາງ. ເປັນໃສ່ຫຍັງ? ຄືເຈົ້າມີສອງອັນ. ບໍ່ ເຂົາເຈົ້າໃສ່ກຸ້ງ. ຕັດພາບມາຕອນແລງ ສາວສຸກໜຶ້ງເຂົ້າເນາະພີ່ນ້ອງ ແລ້ວກໍຊິເຮັດກິນ ຊິແກງປາ ແກງປາ ປາປົນກັນ ປາປົນກັນ. ບໍ່ເຫັນດອກ ປາຄໍ່ເນາະພີ່ນ້ອງ ປາຊ່ອນ ບ້ານສາວສຸກເອີ້ນປາຄໍ່ ທາງລາວເອີ້ນປາຄໍ່ ແລ້ວກໍປາດຸກເນາະພີ່ນ້ອງ ຊິແກງ. ຕັດອັນນັ້ນຮຽບຮ້ອຍ ຄົວຮຽບຮ້ອຍ ເຮັດເມນູແກງປາພີ່ນ້ອງ. ມື້ນີ້ກຸ້ງໄດ້ມາ ກໍຊິກ້ອຍກິນ ໄດ້ກຸ້ງໜ້ອຍດຽວພີ່ນ້ອງ ໄປຢາມກຸ້ງນີ້. ສາວສຸກຊິກິນເຂົ້າແລງຢູ່ບໍ່? ກິນຕົ້ມເປັດອັນນີ້ເດ້ ຕ້ອງໄປກິນຕົ້ມເປັດຢູ່ເຮືອນ ເອົາໃສ່ອັນໃໝ່. ແກງປາເຮົາມື້ນີ້ຊິໃສ່ຜັກກາດຊອກ ຄືຜັກກາດດອກ ດອກຜັກ ເອີ້ນຊື່ອື່ນເລີຍ ເຮົາວ່າດອກຜັກ ບ້ານເຮົາຊິເອີ້ນຜັກກາດ ຜັກກາດດອກ ຜັກກາດຊອກພີ່ນ້ອງ. ແລ້ວ ແລ້ວກໍຊິໃສ່ຜັກບົ່ວ ງາມອີ່ຫຼີພີ່ນ້ອງ. ແຖວບ້ານອັນນີ້ເຂົາເຈົ້າ ບ້ານຊອກນີ້ເຂົາເຈົ້າປູກຜັກເນາະພີ່ນ້ອງເນາະ ປູກຜັກເອງ ແຕ່ອັນນີ້ໜ້າຈະຊື້ມາ ແຕ່ວ່າເຮົານະບໍ່ໄດ້ປູກເອງ ເຮົາຊື້ນະຈ໊ະ. ແລ້ວກໍຊິມີອັນນີ້ ໃສ່ກ້ອຍກຸ້ງເນາະພີ່ນ້ອງ. ອັນນີ້ຜັກແພວ ຜັກແພວ. ແລະຂາດບໍ່ໄດ້ນັ້ນກໍຄືຜັກຊີ ຜັກຊີເນາະພີ່ນ້ອງ. ຈະດົມທຳໄມ? ຜັກຊີແກງໃສ່ປາຄໍ ສາວສຸກຊິລ້າງຜັກເນາະ ບັດນີ້ທຸກຄົນ. ພີ່ນ້ອງ ຕອນນີ້ສາວສຸກຊອຍຜັກຕຽມໄວ້ເນາະ. ອັນນີ້ຜັກກາດເຮົາ ຜັກມີສາມຢ່າງ. ສາວສຸກຊິໃສ່ຜັກຂະແຍງເອົາເນາະພີ່ນ້ອງ. ປົກກະຕິແລ້ວໃສ່ຜັກອີ່ຕູ່. ອັນນີ້ກໍຄືວັດຖຸດິບຫຼັກຂອງເຮົາ. ໄປ ໝໍ້ພົດແລ້ວ ຕອນນີ້ສາວສຸກຊິເອົາປາລົງໝໍ້ເລີຍເນາະທຸກຄົນ. ອຸ້ຍ ເນື້ອໆ ນີ້ ເອີຍ ບໍ່ເນັ້ນເນື້ອນະພີ່ນ້ອງ ເນັ້ນຜັກ. ແຊບເດ້ນີ້ນະ ແຊບນະ ຂໍບອກ. ປຸງເທື່ອດຽວແລ້ວເລີຍ. ໂອ້ ຕຶງ ຜັກນີ້ຊ່ຳຊິດູດກິນນະ. ຜັກບໍ່ເປື່ອຍ ຜັກຍາວ ຜັກຍາວໂພດພີ່ນ້ອງ. ອັນນີ້ຜັກບໍ່ນະ ນີ້ພີ່ນ້ອງ ຂອງກິນແລງມື້ນີ້ກະຊິມີກ້ອຍກຸ້ງ ນີ້ ກ້ອຍກຸ້ງທີ່ເຮົາໄປຢາມຢູ່ໜອງແຫຼະພີ່ນ້ອງ ໄດ້ກຸ້ງມາພໍດີພໍກ້ອຍເນາະ ແລ້ວກະແກງປາຄໍ ປົນກັບປາດຸກແດ່ເນາະພີ່ນ້ອງເນາະ ປາຊ່ອນ ຄົນໄທເຂົາເຈົ້າເອີ້ນປາຊ່ອນ. ແລ້ວເນາະພີ່ນ້ອງເນາະ ຂອງກິນເຮົາມື້ນີ້ກໍບໍ່ມີຫຍັງຫຼາຍ. ຕໍ່ຄລິບມື້ນີ້ຕັ້ງແຕ່ລົງໄປກິນຕົ້ມເປັດເນາະພີ່ນ້ອງເນາະ ຈົນມາຮອດເຮັດກິນຕອນແລງ. ມື້ນີ້ຖ່າຍຄລິບແບບວ່າປົນແດ່ຈັກໜ້ອຍ ແຕ່ສຳລັບຄລິບນີ້ ສາວສຸກກໍຊິຂໍຕົວລາໄປກ່ອນເນາະພີ່ນ້ອງ ເພາະວ່າຄລິບເຮົາຍາວແລ້ວ. ໄປເຈີກັນໃໝ່ຄລິບໜ້າເດີພີ່ນ້ອງ. ຂອບຄຸນຂອບໃຈພີ່ນ້ອງທີ່ເບິ່ງຄລິບໂດຍບໍ່ຂ້າມໂຄສະນາ ເພື່ອເຮັດໃຫ້ສາວສຸກມີລາຍໄດ້. ກະຂອບຄຸນຂອບໃຈຫຼາຍໆເນາະ ແລ້ວກະຂໍໃຫ້ FC ຕິດຕາມສາວສຸກຕະຫຼອດໄປ. ເຈີກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.